ນີ້ເຮົາຈະມາແກ້ບົດຝຶກຫັດວິຊາແສງເລຂາ ຂໍ້ 5 ເຊິ່ງຄຳຖາມເຂົາເຈົ້າໃຫ້ມາມີຢູ່ວ່າ ຢູ່ລະຫວ່າງພາກກາງ ແລະ ຈຸດຮຸ່ງ A ຫ່າງຈາກກັນ D ເທົ່າກັບ 2 ແມັດ, ເພິ່ນວາງໜ່ວຍກົມກັນແສງ O ທີ່ມີລັດສະໝີ R ເທົ່າ 10 ແມັດ. ເສັ້ນຊື່ OA ຕັ້ງສາກກັບພາກກາງ ແລະ ໄລຍະ OA ເທົ່າກັບ D. ຈົ່ງຄິດໄລ່ລັດສະໝີ R ຂອງເງົາໜ່ວຍກົມຢູ່ພາກກາງໃນສອງກໍລະນີ. ກໍລະນີທີໜຶ່ງ D ເທົ່າກັບ 1 ແມັດ, ກໍລະນີທີສອງ D ເທົ່າກັບ 125 ຊັງຕີແມັດ. ຈາກຄຳຖາມທີ່ເຂົາເຈົ້າໃຫ້ມາ, ເຮົາຈະແຕ້ມຮູບໄດ້ດັ່ງນີ້. ຈຸດ A ແມ່ນຈຸດຮຸ່ງ, ຈຸດ B ແມ່ນວັດຖຸກັນແສງ, ໂຕນີ້ຈະແມ່ນພາກກາງ. ຈຸດຮຸ່ງກະທົບໃສ່ວັດຖຸກັນແສງຈະເກີດເປັນເງົາຢູ່ພາກກາງ, ເຊິ່ງເຂົາເຈົ້າໃຫ້ຊອກລັດສະໝີ R, ຄ່າຂອງມັນຈະແມ່ນ B ຂີດ O ຂີດ. ເຊິ່ງສິ່ງທີ່ເຮົາຮູ້ແມ່ນ D ເທົ່າກັບ AO ຂີດ ເທົ່າ 2 ແມັດ, BO ເທົ່າກັບ R ເທົ່າກັບ 10 ແມັດ, AO ເທົ່າກັບ D, R ເທົ່າກັບ B ຂີດ O ຂີດ. ດັ່ງນັ້ນ ເຮົາຈະມາແຍກຮູບນ້ອຍອອກມາເປັນຮູບໃຫຍ່ ໄດ້ຮູບສາມແຈສາກ ເພື່ອເຮົາບົດເລກເຮົາຄິດໄລ່ງ່າຍຂຶ້ນ. ຈຸດ A ຈຸດ B ຈຸດ O B ຂີດ O ຂີດ ເຊິ່ງ R ເທົ່າກັບ 10 ແມັດ, ເຊິ່ງ AO ເທົ່າກັບ D ນ້ອຍ, ເຊິ່ງເຮົາຈະຊອກ R. ເຮົາຈະນຳໃຊ້ຫຼັກເກນຕາແລັດ ຮູບນ້ອຍສ່ວນເທົ່າຮູບໃຫຍ່ ເຮົາຈະໄດ້ AO ສ່ວນເທົ່າ AO ຂີດ ເທົ່າກັບ BO ສ່ວນເທົ່າ BO ຂີດ. ເຮົາຈະຖອນເອົາໄດ້ D ນ້ອຍສ່ວນເທົ່າກັບ D ໃຫຍ່ ເທົ່າກັບ R ນ້ອຍສ່ວນເທົ່າກັບ R ໃຫຍ່. ສະນັ້ນ R ເຮົາຈະເທົ່າກັບ D ໃຫຍ່ຄູນເທົ່າ R ນ້ອຍສ່ວນເທົ່າ D ນ້ອຍ. ກໍລະນີທີໜຶ່ງ ແມ່ນ D ເທົ່າກັບ 1 ແມັດ, R ຈະເທົ່າກັບ D ໃຫຍ່ R ນ້ອຍສ່ວນເທົ່າ D ນ້ອຍ. ເຮົາຈະແທນຄ່າໄດ້ 2 ຄູນເທົ່າ 10 ສ່ວນເທົ່າ 1, R ເຮົາຈະເທົ່າກັບ 20 ແມັດ. ກໍລະນີທີສອງ D ເທົ່າກັບ 1.25 ແມັດ, R ເທົ່າກັບ D ໃຫຍ່ R ນ້ອຍສ່ວນເທົ່າ D ນ້ອຍ. ເຮົາຈະແທນຄ່າໄດ້ 2 ຄູນເທົ່າ 10 ສ່ວນເທົ່າ 1.25, R ຂອງເຮົາຈະເທົ່າກັບ 16 ແມັດ.